ຄລິບນີ້ກະຊິເປັນປະໂຫຍດສຳລັບຄົນທີ່ເຮັດງານຢູ່ໄທເນາະ, ເຮັດວຽກຢູ່ໄທ. ບາງຄົນກະອາດຊິຮູ້ແລ້ວ, ແຕ່ບາງຄົນກະອາດຊິບໍ່ຮູ້ ຫຼືວ່າຍັງບໍ່ເຂົ້າໃຈເທື່ອເນາະ, ກ່ຽວກັບວ່າການຫາງານ ຫາວຽກຢູ່ປະເທດໄທນີ້ມັນຍາກສ່ຳໃດເນາະທຸກຄົນເນາະ. ການຫາວຽກຢູ່ປະເທດໄທນີ້ ຖ້າທຽບເຮົາເປັນຄົນຕ່າງຊາດຕ່າງດ້າວນີ້ ຖືວ່າຍັງຍາກຢູ່ລະດັບໜຶ່ງ, ແຕ່ຖ້າເປັນຄົນໄທກະບໍ່ຍາກປານໃດເນາະທຸກຄົນເນາະ. ຄືບາງບ່ອນນີ້ເຂົາບໍ່ຮັບເນາະ, ບໍ່ຮັບຕ່າງຊາດ ຮັບເລີຍແຫຼະເນາະ, ແອນຕີ້ເລີຍ, ບາງບ່ອນນີ້ບໍ່ເອົາເລີຍເນາະ. ແຕ່ບາງບ່ອນເຂົາກະເຈົ້ານາຍດີເນາະ, ເຂົາກະຮັບກະມີເນາະ. ແຕ່ຖ້າທຽບວ່າຄົນລາວມາເຮັດງານຢູ່ໄທນີ້ ທຽບກັບວ່າຫາວຽກຢູ່ໄທກັບຫາວຽກຢູ່ລາວ ບ່ອນໃດງ່າຍກວ່າກັນ? ຫາວຽກຢູ່ໄທແນ່ນອນເລີຍ, ຫາວຽກຢູ່ໄທມັນກະງ່າຍກວ່າແນ່ນອນເລີຍທຸກຄົນເນາະ. ແຕ່ວ່າມັນກະຕິດເລື່ອງເອກະສານ ເລື່ອງຫຍັງຕ່າງໆແຫຼະທຸກຄົນເນາະ. ແຕ່ສິ່ງທີ່ມັນຍາກກວ່າການຫາງານໄດ້ນັ້ນກໍຄືບ່ອນພັກ ຝາກນາຍຈ້າງເນາະ ຄົນໄທ. ສິ່ງທີ່ແຮງງານຕ່າງດ້າວຢາກໃຫ້ຢາກມີກໍຄືບ່ອນພັກເນາະ. ບາງຄົນນີ້ມາຈາກບ່ອນໄກ ຄືເຮົາເປັນຄົນລາວເນາະ ມາແຕ່ປະເທດລາວຫັ້ນນະ, ເຮົາບໍ່ຮູ້ຫຍັງເລີຍ, ເຮົາບໍ່ມີບ່ອນພັກ, ບໍ່ຮູ້ຈັກໃຜ, ບໍ່ຮູ້ວ່າຊິໄປຫາບ່ອນພັກຈັ່ງໃດ, ບໍ່ຮູ້ວ່າຕ້ອງໄປຈອງຈັ່ງໃດ, ໄປຫາຈັ່ງໃດຫັ້ນນະ, ບໍ່ຮູ້ເລີຍ. ອັນນີ້ຂຽວກໍເຄີຍເຈີຄືກັນເນາະທຸກຄົນ. ສິ່ງທີ່ມັນຍາກກວ່າການຫາງານກໍຄືຫາບ່ອນພັກເນາະ. ແຕ່ວ່ານາຍຈ້າງບາງບ່ອນເຂົາກໍມີບ່ອນພັກໃຫ້, ພັກລວມກໍມີເນາະ. ຕ່າງດ້າວຂໍ້ເສຍອີກຂໍ້ໜຶ່ງກໍຄືເອກະສານ ພາສະປອດ ບັດແຮງງານເນາະທຸກຄົນ. ເຮົາຕ້ອງເຮັດໃຫ້ຖືກຕ້ອງເນາະທຸກຄົນເນາະ. ແລະອີກຢ່າງເຮັດເອກະສານປຸບ ເຮົາກໍຍ້າຍງານບໍ່ໄດ້, ເປັນການຜູກມັດລະຫວ່າງເຮົາກັບນາຍຈ້າງ, ຍ້າຍງານບໍ່ໄດ້ເລີຍທຸກຄົນ. ມັນເປັນຂໍ້ເສຍຂອງເຮົາອີກຂໍ້ໜຶ່ງເນາະທຸກຄົນ, ປະເທດໄທ. ໃຜທີ່ມາຢູ່ ມາເຮັດງານຢູ່ປະເທດໄທ ຕ້ອງສຶກສາກົດໝາຍບ້ານເຂົາໄດ້ເນາະທຸກຄົນເນາະ. ບໍ່ແມ່ນເຮົາຊິມາຢູ່ແບບເຮັດຄ້າຍໆຄືໄປຢູ່ບ້ານເຮົາບໍ່ໄດ້ໃດເນາະ. ປະເທດໄທກໍຄືປະເທດໄທ, ປະເທດລາວກໍຄືປະເທດລາວເນາະ, ບໍ່ແມ່ນປະເທດດຽວກັນເນາະທຸກຄົນ. ກົດໝາຍກໍຕ່າງກັນ, ເຮົາຕ້ອງສຶກສາກົດໝາຍບ້ານເຂົາເນາະ, ມາຢູ່ບ້ານເຂົານະ. ເພາະວ່າຈັກໜ້ອຍຊິຖືກປັບ ຖືກອີ່ຫຍັງຕ່າງໆເນາະ, ມັນບໍ່ໄດ້ແບບຄືບ້ານເຮົາໃດ.